ສະບາຍດີນ້ອງໆນັກສຶກສາທຸກຄົນ. ໂອ້ໂຫ ຮອດໂຄ້ງສຸດທ້າຍແລ້ວນ້ອງໆ ໃກ້ຊິເຫັນຜົນສຳເລັດຂອງໂຕເອງແລ້ວ. ຈັ່ງຊັ້ນອາຈານນັ້ນຈະສົ່ງຟອມໃນການເອົາຮ່າງຂໍ້ມູນຂອງແຕ່ລະຄົນເຂົ້າໄປເນາະ. ອາຈານໄດ້ກຽມໄວ້ໃຫ້ ຢູ່ໃນນີ້ກໍຄືຈະເຫັນຜົນງານ ກໍຄືຈະເອົາຮູບຖ່າຍຂອງແຕ່ລະຄົນຫັ້ນມາໃສ່ ແລະ ຈາກຫັ້ນກໍຈະເອົາວິດີໂອກ່ຽວກັບການຮຽນຂອງອາຈານ ແລ້ວກໍຈະເອົາວຽກກຸ່ມຂອງໂຕເອງໄດ້ເຂົ້າກຸ່ມ ແລ້ວກໍແຟ້ມສະສົມຜົນງານ ການສະຫຼຸບບົດຮຽນຕາມທີ່ອາຈານກຳນົດ. ນີ້ຈະເປັນການຢືນຢັນເຖິງການປະເມີນຜົນການຮຽນວ່າເຮົາມາຮຽນຈິດຕະວິທະຍາໄດ້ຫຍັງ. ເອົາ ນ້ອງໆເຂົ້າໄປເບິ່ງຕົວຢ່າງຂອງທີ່ອາຈານລວມເຂົ້າວ່າ ທີ່ເອົາເຂົ້າຫັ້ນ ເອົາເຂົ້າແນວໃດ. ຍົກຕົວຢ່າງເນາະ ຄືຂອງນີ້ຄືຜູ້ທີ່ເຮັດສຳເລັດ ແລະ ກໍຈະມີຕອນຮຽນຢູ່ຫ້ອງກັບອາຈານ. ອັນນີ້ກໍຄືງານກຸ່ມ ແລ້ວກໍແຟ້ມສະສົມຜົນງານ. ເອົາໄປເບິ່ງໂຕທີ່ອາຈານຂະຫຍາຍໃຫຍ່. ຍົກຕົວຢ່າງຂອງນ້ອງປະລິນາ ປະລິນາ ອັນນີ້ກໍຄືອາຈານກໍຈະເບິ່ງວ່າຮຽນສາຂາວິທະຍາສາດສິ່ງແວດລ້ອມ ຄະນະວິທະຍາສາດສິ່ງແວດລ້ອມ. ອັນນີ້ຄືບົດຮຽນທີ່ຮຽນນຳອາຈານ. ນ້ອງໆສາມາດສະແກນເຂົ້າຢູ່ໃນ QR code ນີ້ກໍສາມາດເບິ່ງໄດ້ເນາະ. ແລ້ວກໍອັນນີ້ກໍຄືງານກຸ່ມ ນີ້ກໍຈະມາເບິ່ງວ່າມີຊື່ ແລ້ວກໍຄລິກເຂົ້າໄປເບິ່ງວ່າຢູ່ໃນກຸ່ມຫັ້ນ ປະລິນາລາວໄດ້ເຮັດຫຍັງ. ແລ້ວກໍຈາກນັ້ນກໍມາເບິ່ງສະຫຼຸບບົດຮຽນຂອງລາວ ແລ້ວກໍແຟ້ມສະສົມຜົນງານ. ຕໍ່ມາກໍມາເບິ່ງອີກຂອງທ້າວສາລີເນາະ ມາເບິ່ງຂອງທ້າວສາລີ ແລ້ວກໍຂອງທ້າວໄຊຍະສິນ. ອັນນີ້ຄືທີ່ອາຈານເອົາເຂົ້າບາງສ່ວນ ເພື່ອໃຫ້ນ້ອງໆເບິ່ງວ່າທີ່ແຕ່ລະຄົນຈະໄດ້ຮັບ ກໍຄືຈະເປັນແນວນີ້ ຜົນງານຂອງຕົວເອງເນາະ. ອັນນີ້ກໍຄືທີ່ເອົາເຂົ້າ ເຊັ່ນ ຄັນຜູ້ໃດບໍ່ຄົບກໍຈະເຫັນວ່າ ອັນນີ້ບໍ່ມີ ອັນນີ້ບໍ່ມີ. ຈັ່ງຊັ້ນຕອນນີ້ໃຫ້ກວດເບິ່ງຂອງຕົວເອງກ່ອນວ່າທີ່ສົ່ງຫັ້ນຄົບລະບໍ່. ອາຈານກໍກວດທາງ WhatsApp ອາຈານກໍຈະເອົາຕົວຢ່າງຂອງການກວດໃຫ້ນ້ອງໆເບິ່ງວ່າອາຈານກວດອີ່ຫຍັງແດ່ເນາະ. ອັນນີ້ກໍຄືຕົວຢ່າງທີ່ອາຈານກຽມຮ່າງໄວ້ເພື່ອເອົາເຂົ້າໄປຂອງແຕ່ລະຄົນ ແຕ່ລະຄົນກໍຈະປະມານນີ້ນ້ອງໆ. ເຈົ້າ ຂອບໃຈຫຼາຍໆ.